ດີນັກຮຽນຊັ້ນ ມ.2 ໝົດທຸກຄົນເນາະ. ອາຈານຊື່ອາຈານແພບ, ອາຈານຈະມາພາພວກຫຼານຮຽນວິຊາປະຫວັດສາດມື້ນີ້. ເຮົາມານີ້ ພາກທີ 1 ປະຫວັດສາດໂລກສະໄໝກາງ ແລະ ສະໄໝໃໝ່. ບົດທີ 1 ລະບອບສັກດິນາ ແລະ ການກຳເນີດລັດທິທຶນນິຍົມເນາະ. ເຮົາມາເຂົ້າຂໍ້ 1 ການກຳເນີດ ແລະ ການຂະຫຍາຍຕົວຂອງລະບອບສັກດິນາ. ລະບອບສັກດິນາເກີດຂຶ້ນທຳອິດແມ່ນຢູ່ທະວີບອາຊີ ໂດຍສະເພາະແມ່ນຈີນ ແລະ ອິນເດຍ ໃນສະຕະວັດທີ 3 ກ່ອນ ຄ.ສ. ສ່ວນຢູ່ທະວີບເອີຣົບແມ່ນເກີດຂຶ້ນໃນສະຕະວັດທີ 5 ຫຼັງຈາກລະບອບຂ້າທາດໃນອານາຈັກໂຣມັນຕາເວັນຕົກຖືກພັງທະລາຍລົງໃນປີ ຄ.ສ. 476 ໂດຍສະເພາະປະເທດຝຣັ່ງ, ອັງກິດ ແລະ ອີຕາລີ ແລະ ອື່ນໆ. ສະແດງວ່າລະບອບນີ້ເກີດຂຶ້ນທຳອິດແມ່ນຢູ່ທະວີບອາຊີຂອງພວກເຮົານີ້ເນາະ. ແລ້ວເຮົາມາເບິ່ງ ລະບອບສັກດິນາເປັນລະບອບທີ່ຍຶດຖືເນື້ອທີ່ດິນເປັນເຄື່ອງວັດແທກຖານະຄົນໃນສັງຄົມ. ດັ່ງນັ້ນເພິ່ນຈຶ່ງເອີ້ນວ່າລະບອບສັກດິນາ. ລະບອບນີ້ມີສອງຊົນຊັ້ນຕົ້ນຕໍຄື ທາງພາກຕາເວັນອອກເອີ້ນວ່າເຈົ້າທີ່ດິນ ແລະ ຊາວນາ, ສ່ວນທາງພາກຕາເວັນຕົກເອີ້ນວ່າຊົນຊັ້ນເຈົ້າສັກດິນາ ແລະ ຊົນຊັ້ນບ່າວນາ. ທັງສອງເຂດຕາເວັນອອກ ແລະ ຕາເວັນຕົກ ລ້ວນແລ້ວແຕ່ນຳໃຊ້ການກົດຂີ່ແຮງງານຊາວກະສິກອນດ້ວຍວິທີເກັບຄ່າເຊົ່າທີ່ດິນເໝືອນກັນ. ເຮົາຈະເຫັນວ່າຢູ່ໃນລະບອບນີ້ແມ່ນເອົາທີ່ດິນເປັນເຄື່ອງວັດແທກເນາະ ຖານະຂອງຄົນ. ຜູ້ໃດມີທີ່ດິນຫຼາຍກໍຈະເປັນເຈົ້າທີ່ດິນເນາະ, ສ່ວນຜູ້ທີ່ບໍ່ມີດິນກໍຈະໄດ້ໄປເຊົ່າດິນຂອງເຈົ້າທີ່ດິນນີ້ເນາະ. ແລ້ວເຂົາເຈົ້າຈະມີການກົດຂີ່ຂູດຮີດແຮງງານດ້ວຍການເກັບຄ່າທີ່ດິນແພງເນາະ ໂຕນີ້. ພື້ນຖານເສດຖະກິດຂອງລະບອບສັກດິນານີ້ແມ່ນ ການຜະລິດຂຶ້ນກັບທຳມະຊາດ, ການດຳລົງຊີວິດຕົ້ນຕໍແມ່ນອີງໃສ່ການປູກຝັງລ້ຽງສັດ. ຕໍ່ມາການຜະລິດຄ່ອຍໆຂະຫຍາຍຕົວ, ໂດຍສະເພາະຂະແໜງການຫັດຖະກຳທີ່ຢູ່ໃນຕົວເມືອງ ໄດ້ມີການແບ່ງງານອອກເປັນຫຼາຍສາຂາອາຊີບ. ເກີດມີຈຸດສູນກາງທາງດ້ານການແລກປ່ຽນຄ້າຂາຍເກີດຂຶ້ນຢ່າງຫຼວງຫຼາຍ, ເຊິ່ງຕໍ່ມາເປັນຈຸດໃຈກາງຂອງການກຳເນີດເມືອງ. ລະບອບນີ້ແມ່ນການຜະລິດແມ່ນຂຶ້ນກັບທຳມະຊາດ ແລ້ວກະການດຳລົງຊີວິດຕົ້ນຕໍແມ່ນການປູກຝັງລ້ຽງສັດເນາະ. ແຕ່ຕໍ່ມາການຜະລິດຄ່ອຍໆຂະຫຍາຍຕົວ, ໂດຍສະເພາະແມ່ນຂະແໜງການກະສິກຳ. ສະແດງວ່າຢູ່ໃນລະບອບນີ້ຫັ້ນນະ ໄດ້ມີການປ່ຽນແປງໄປເທື່ອລະນ້ອຍເນາະ. ແລ້ວເຮົາມາເບິ່ງ ຍ້ອນຊົນຊັ້ນສັກດິນາຖືກກົດຂີ່ຂູດຮີດຢ່າງໜັກໜ່ວງເນາະ, ປະຊາຊົນຢູ່ປະເທດຈີນ, ອັງກິດ, ຝຣັ່ງ, ເຢຍລະມັນ ໄດ້ພາກັນລຸກຂຶ້ນຕໍ່ສູ້ຢ່າງອົງອາດກ້າຫານກ່ອນແຫ່ງອື່ນໆ, ແຕ່ໃນທີ່ສຸດເຂົາເຈົ້າກໍບໍ່ສາມາດປົດປ່ອຍຕົນເອງອອກຈາກແອກປົກຄອງຂອງພວກສັກດິນາໄດ້. ເຖິງຢ່າງນັ້ນກໍຕາມ, ຂະບວນການຕໍ່ສູ້ເຮັດໃຫ້ຊົນຊັ້ນສັກດິນາຖືກສະຖຽນໄປທົ່ວໂລກເນາະ, ຍ້ອນມີການຕໍ່ສູ້, ຍ້ອນມີການກົດຂີ່ຂູດຮີດກັນ ຈຶ່ງມີການຕໍ່ສູ້ເກີດຂຶ້ນ, ໂດຍສະເພາະແມ່ນຢູ່ປະເທດຈີນ, ອັງກິດ, ຝຣັ່ງ ແລະ ເຢຍລະມັນ ໄດ້ພາກັນລຸກຮືຂຶ້ນຕໍ່ສູ້, ແຕ່ກໍບໍ່ສາມາດປົດປ່ອຍຕົນເອງອອກຈາກການປົກຄອງຂອງສັກດິນາໄດ້ເນາະ. ເຮົາມາເບິ່ງຂໍ້ 2 ເນາະ, ການຊຸດໂຊມຂອງລະບອບສັກດິນາ ແລະ ການກຳເນີດຂອງລັດທິທຶນນິຍົມ. ຮອດສະຕະວັດທີ 15 ໄດ້ເກີດມີພື້ນຖານການຜະລິດແບບໃໝ່ທີ່ຂະຫຍາຍຕົວຢ່າງແຂງແຮງຢູ່ໃນເອີຣົບຕາເວັນຕົກ, ໂດຍສະເພາະແມ່ນຂະແໜງການຫັດຖະກຳທີ່ໄດ້ມີການແບ່ງງານກັນຢ່າງລະອຽດ. ກ່ອນການອອກແຮງງານມີສະມັດຕະພາບສູງກວ່າເກົ່າ ດ້ວຍວິທີການກຳຈັດການອອກແຮງງານແບບຕ່ອງໂສ້. ການຜະລິດຕົ້ນຕໍແມ່ນຂະແໜງການປັ້ນຂົນສັດໃຫ້ເປັນເສັ້ນເພື່ອຕ່ຳຜ້າ, ຂະແໜງການຜະລິດແກ້ວ, ຜະລິດປືນ ເພື່ອສົ່ງ ຄື່ອງຕ່າງໆ. ການຜະລິດນີ້ເອີ້ນວ່າການຜະລິດແບບທຶນນິຍົມ. ມາຮອດນີ້ຈະເຫັນໄດ້ວ່າການຜະລິດຢູ່ໃນລະບອບສັກດິນານີ້ໄດ້ມີການປ່ຽນແປງ, ເກີດມີໂຮງຈັກໂຮງງານເກີດຂຶ້ນເນາະ. ການຜະລິດແບບນີ້ເອີ້ນວ່າການຜະລິດທຶນນິຍົມ, ເຊິ່ງກຳເນີດຂຶ້ນໃນກະໂຕລະບອບສັກດິນາ. ເສດຖະກິດທຶນນິຍົມນັບມື້ນັບຂະຫຍາຍຕົວ, ອັນສ້າງເງື່ອນໄຂໃຫ້ຊົນຊັ້ນໃໝ່ເກີດຂຶ້ນຢ່າງຈະແຈ້ງໃນທ້າຍລະບອບສັກດິນາ ກໍຄືຊົນຊັ້ນນາຍທຶນ ແລະ ຊົນຊັ້ນກຳມະກອນ. ຮອດສະຕະວັດທີ 16 ລະບອບສັກດິນາຄ່ອຍໆຊຸດໂຊມລົງທຸກດ້ານ, ໂດຍສະເພາະທະວີບອາຊີ, ລະບອບສັກດິນາໄດ້ຕົກຢູ່ໃນສະພາບວິກິດຢ່າງລຽນຕິດ, ການຜະລິດຢຸດສະງັກ, ປະຊາຊົນອຶດຫິວ, ຂະບວນການລຸກຂຶ້ນຕໍ່ສູ້ຕ້ານກັບລະບອບສັກດິນານັບມື້ນັບສູ່ລະດັບສູງ ແລະ ແຜ່ລາມໄປທົ່ວທຸກຫົນທຸກແຫ່ງ, ເຊິ່ງເປັນເງື່ອນໄຂເຮັດໃຫ້ພວກລ່າເມືອງຂຶ້ນຝຣັ່ງຕາເວັນຕົກກ້າວສູ່ເສັ້ນທາງສັງຄົມນິຍົມຢ່າງແຂງແຮງ ເພື່ອກຽມຮຸກຮານປະເທດຕ່າງໆຢູ່ໃນເອີຣົບ. ຊົນຊັ້ນນາຍທຶນເປັນຜູ້ນຳພາຂະບວນການຕໍ່ສູ້ຕ້ານພວກສັກດິນາ. ເດັ່ນກວ່າໝູ່ແມ່ນຂະບວນການຕໍ່ສູ້ຂອງຊາວເຢຍລະມັນ. ໃນທີ່ສຸດເຂົາເຈົ້າກໍບໍ່ສາມາດຊະນະ ກາງສະຕະວັດທີ 16 ການປະຕິວັດໂຮລັງໄດ້ລະເບີດຂຶ້ນ, ເຊິ່ງເປັນລະຄັງປ່າວເຕືອນໃຫ້ຊາວໂລກຮູ້ວ່າລະບອບສັກດິນາກຳລັງຊຸດໂຊມລົງເລື້ອຍໆເນາະ. ໃນປີ ຄ.ສ. 1572 ປະເທດໂຮລັງ ເຄີຍເປັນເມືອງຊ່ວຍຂອງສັກດິນາແອັດສະປາຍ ກໍໄດ້ສ້າງຕັ້ງເປັນສາທາລະນະລັດໂຮລັງ ຢູ່ພາກເໜືອກ່ອນເນາະ ແລະ ໄດ້ສືບຕໍ່ນຳພາຂະບວນການຕໍ່ສູ້ຈົນຮອດປີ 1609 ແອັດສະປາຍຈຳຕ້ອງຮັບຮອງຄວາມເປັນເອກະລາດແຫ່ງຊາດຂອງໂຮລັງຢ່າງເປັນທາງການ. ການປະຕິວັດໂຮລັງໃນສະຕະວັດທີ 16 ແມ່ນການປະຕິວັດປົດປ່ອຍຊາດ ເຊິ່ງມີຄວາມໝາຍທາງດ້ານປະຫວັດສາດ ທັງເປັນສັນຍະລັກແຫ່ງໄຊຊະນະເບື້ອງຕົ້ນຂອງລັດທິທຶນນິຍົມ. ສະແດງວ່າລັດທິທຶນນິຍົມກຳເນີດຂຶ້ນໃນສະຕະວັດທີ 16 ນີ້ເນາະ. ອາຈານກໍໝົດແລ້ວ, ອາຈານຢາກຝາກໃຫ້ພວກຫຼານ ຄື ໜຶ່ງ ລະບອບສັງຄົມມະນຸດແບ່ງອອກເປັນຈັກລະບອບ ແລ້ວກໍຄືລະບອບໃດແດ່?